ນີ້ເນາະ ຜັກກູດ. ໄດ້ບໍ່? ຂອງເຮົາເນາະ ຫອຍ ຫອຍນ້ອຍເນາະ ສ່ຳນີ້ພໍດີແຊບເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ, ບໍ່ວ່າຈະເປັນຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດເນາະ, ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເດັ່ນ Channel ເນາະ ພີ່ນ້ອງເນາະ. ມື້ນີ້ນ້ອງເດັ່ນ ແລ້ວກະຫຼານນ້ອຍຊິພາໄປເກັບຫອຍເນາະ ພີ່ນ້ອງເນາະ, ເພາະວ່າບໍ່ມີອາຫານກິນຕອນທ່ຽງເນາະ ພີ່ນ້ອງເນາະ, ກະຊິໄປຫາທາງຜັກກູດ ແລ້ວກະຫອຍເດີ ພີ່ນ້ອງເນາະ. ກໍໄປກັນເລີຍເນາະ ພີ່ນ້ອງເນາະ. ໂອເຄເນາະ ພີ່ນ້ອງເນາະ, ເຮົາໄປກັນເລີຍເນາະ ພີ່ນ້ອງເນາະ. ໂຕບັນຍາກາດທົ່ງນາເນາະ ພີ່ນ້ອງເນາະ, ງາມເນາະ ພີ່ນ້ອງເນາະ. ເຂົາກໍລ້ຽງງົວລ້ຽງຄວາຍເນາະ ພີ່ນ້ອງເນາະ. ໂຖນ້ອງເດັ່ນໄປກະເນາະ. ສະບາຍດີແດ່. ສະບາຍດີ. ໂດຍ ສະບາຍດີ. ໄປ ຢຽບຫອຍກັນເລີຍເນາະ ພີ່ນ້ອງເນາະ. ປາໂຖ ພີ່ນ້ອງເນາະ, ຕັດພາບມາກະຮອດຫ້ວຍແລ້ວເນາະ ພີ່ນ້ອງເນາະ. ປາໂຖ ກະຊິຫາທາງຜັກກູດກ່ອນເນາະ ພີ່ນ້ອງເນາະ. ບັນຍາກາດເນາະ ທີ່ລຳຫ້ວຍເນາະ ພີ່ນ້ອງເນາະ. ນ້ອງໆ ຫຼານນ້ອຍກະພາກັນເກັບຜັກກູດແລ້ວເນາະ. ໂອ້ ພີ່ນ້ອງ ນ້ຳກະຢາກຂຸ່ນແດ່ເນາະ ພີ່ນ້ອງເນາະ. ນ້ອງເດັ່ນແລ້ວກະຫາຜັກກູດຄືກັນ, ແຕ່ວ່າທາງນີ້ໜ້າຈະເບິດເນາະ ພີ່ນ້ອງເນາະ. ສູງມາກ. ສວຍເນາະ. ເອົາໄປ ຂຶ້ນເທິງ ຂຶ້ນເທິງ ໄປ ໄປ. ໂອ້ ເກີບຫຼຸດເນາະ ພີ່ນ້ອງເນາະ. ຫົກແຮງ. ເຮົາບໍ່ເຄີຍໄປ. ຫັນມາທາງນີ້ນະ. ໄປ ໄປ ໄປ. ເກັບຫອຍເລີຍ ເກັບຫອຍ. ໄປລຸເທິງເນາະ. ນ້ອງທັງສອງກະ ຫຼານນ້ອຍທັງສອງກະພາກັນເກັບຫອຍ. ດຽວນ້ອງເດັ່ນກະຊິໄປຫາທາງຜັກກູດເນາະ ພີ່ນ້ອງເນາະ. ໄດ້ບໍ່? ພີ່ນ້ອງເນາະ, ຫອຍ ຫອຍນ້ອຍເນາະ, ສ່ຳນີ້ພໍດີແຊບເນາະ ພີ່ນ້ອງເນາະ. ດຽວນ້ອງເດັ່ນກະຊິໄປຫາທາງຜັກກູດເນາະ ພີ່ນ້ອງເນາະ. ໄປຫາຜັກກູດເນາະ ພີ່ນ້ອງເນາະ, ໄປເດີ. ຜັກກູດກະ ທີ່ບ້ານນ້ອງເດັ່ນກະບໍ່ມີຫຼາຍເນາະ, ເພາະວ່າຊາວບ້ານກະຫາຄືກັນເນາະ ພີ່ນ້ອງເນາະ, ເຂົາກະບໍ່ມີຄືກັນ, ເຂົາກະຫາກິນຕາມລຳຫ້ວຍຄືກັນເນາະ ພີ່ນ້ອງເນາະ. ຜັກອັນນີ້ກະກິນໄດ້ເນາະ ພີ່ນ້ອງເນາະ. ນ້ອງເດັ່ນກະບໍ່ຮູ້ວ່າພາສາລາວເອີ້ນວ່າຈັ່ງໃດເນາະ ພີ່ນ້ອງເນາະ. ແຕ່ວ່າໂຕນີ້ມັນຢາກແກ່ເນາະ ພີ່ນ້ອງເນາະ, ບໍ່ມີໂຕມັນອ່ອນ. ເທົ່າໂຕອ່ອນກະກິນໄດ້ເນາະ ພີ່ນ້ອງເນາະ. ຫຼານນ້ອຍທັງສອງກະເກັບຫອຍເນາະ. ເຮົາກະ ປາໂທ້ ພີ່ນ້ອງເນາະ, ຫອຍທາງບ້ານນ້ອງເນກະບໍ່ມີຫຼາຍເນາະພີ່ນ້ອງເນາະ ກະສ່ຳນີ້ເນາະ ເພາະວ່າທາງເທິງກະ ໂທ້ ພີ່ນ້ອງເນາະ ທຳມະຊາດເນາະ ງາມແຮງພີ່ນ້ອງເນາະ. ຄລິບນີ້ກະນ້ອງເດັ່ນກະຊິຕັດເປັນຊັອດເປັນຊັອດເນາະພີ່ນ້ອງເນາະ ເພາະວ່ານ້ອງເດັ່ນກະຢາກຊິໄປຫາຜັກກູດແດ່ພີ່ນ້ອງເນາະ ຢາກມາຖ່າຍນ້ອງແດ່ ແຕ່ວ່າບໍ່ມີຄົນຈັບກ້ອງໃຫ້ເນາະພີ່ນ້ອງເນາະ ນ້ອງເດັ່ນກະເລີຍຂໍຕັດເປັນຊັອດເປັນຊັອດເດີພີ່ນ້ອງເນາະ ກະຂໍໂທດຂໍອະໄພເດີພີ່ນ້ອງເນາະ. ພີ່ນ້ອງເນາະ ອັນນີ້ກະຈະເປັນນ້ອງທຸງຈັບມືກ້ອງເນາະ ນ້ອງເດັ່ນກະຊິຫາຫອຍເນາະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ນ້ອງເດັ່ນກະໄດ້ຢຸດຄລິບຊົ່ວຄາວເນາະພີ່ນ້ອງ ເພາະວ່າໂທລະສັບນ້ອງເດັ່ນຮ້ອນເນາະພີ່ນ້ອງເນາະ ກະຂໍໂທດຂໍອະໄພເນາະພີ່ນ້ອງເນາະ. ກະບັນຍາກາດກະຮ້ອນເນາະພີ່ນ້ອງເນາະ. ໂທ້ ທຳມະຊາດເນາະ ວິວ ເຮີ້ຍ ຢ້ານຕົກ ປາໂທ້ ພີ່ນ້ອງເນາະ ຕາດນ້ອຍພີ່ນ້ອງເນາະ. ເອົາ ໂທ້ ນ້ອງທັງສອງກະໄປຫຼິ້ນຕາດນະ ເຫັນຕາດກະຢາກອາບເນາະພີ່ນ້ອງເນາະ. ປາໂທ້ເນາະ ນ້ອງເດັ່ນກະຂຶ້ນໄປນີ້ເນາະພີ່ນ້ອງເນາະ. ປາໂທ້ ພີ່ນ້ອງເນາະ. ຕາມເພິ່ນກະຫາຫອຍ. ອັນນີ້ກະຈະເປັນນ້ຳຫ້ວຍເນາະ ນ້ຳຕາຢືນເນາະ ພີ່ນ້ອງເນາະ. ຫອຍເນາະ ດຸໝັ່ນເນາະ ພີ່ນ້ອງເນາະ. ດຽວເຮົາໄປຫານ້ອງທຸງເລີຍເນາະ. ໂທ້ ໄດ້ບໍ່? ໂທ້ ນ້ອງກະວ່າໄດ້ຢູ່ ແຕ່ວ່າບໍ່ຫຼາຍເນາະ ພີ່ນ້ອງເນາະ. ນ້ອງເດັ່ນກະເກັບຜັກກູດເນາະ ພີ່ນ້ອງເນາະ. ໂທ້ ນີ້ເນາະ ຜັກກູດ. ໂອ້ຍ ພີ່ນ້ອງ ຜັກກູດ. ຄລິບນີ້ນ້ອງເດັ່ນກະຕັດຫຼາຍເນາະ ພີ່ນ້ອງເນາະ ເພາະວ່າບໍ່ມີຄົນຈັບກ້ອງໃຫ້ນະ. ພີ່ນ້ອງເນາະ. ໂທລະສັບນ້ອງເດັ່ນກະຮ້ອນເລີຍ. ໂທ້ ຫັ້ນເດ້ ຫອຍເຫັນເລີຍເນາະ ພີ່ນ້ອງເນາະ. ເຫັນຢູ່ບໍ່ພີ່ນ້ອງ ຫອຍ. ໄປ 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 ຂຶ້ນເທິງ ຂຶ້ນເທິງ. ກະໄດ້ບໍ່ຫຼາຍເນາະ ກະພໍກິນເນາະ ພີ່ນ້ອງເນາະ. ພໍກິນຕອນທ່ຽງເນາະ ພີ່ນ້ອງເນາະ. ໂອເຄ ຢືນເອົາ ຢືນເອົາ ໄປ. ໄປ ໄປ ຂຶ້ນເທິງ ຂຶ້ນເທິງ. ທັງສອງກະເລີ່ມໜາວແລ້ວເນາະ ພີ່ນ້ອງເນາະ. ນີ້ເດ້ ຫອຍສອງໂຕເດ້ ເທິງກະມີ. ຮ້ອນ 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 ພີ່ນ້ອງເນາະ ແຕ່ວ່າກະບໍ່ເປັນຫຍັງເນາະ ພີ່ນ້ອງເນາະ ສູ້ເນາະ ເພື່ອອາຫານທ່ຽງ ພີ່ນ້ອງເນາະ. ໂຕເນາະ ເບິ່ງນ້ອງເດັ່ນ ຂໍເບິ່ງແດ່. ໂຕເນາະ ກະໄດ້ຫຼາຍຢູ່ເນາະ ພີ່ນ້ອງ ພໍກິນຢູ່ເນາະ ພີ່ນ້ອງເນາະ. ຮອດຕອນແລງແລ້ວເນາະ ພີ່ນ້ອງເນາະ. ໄປ ເກັບຫອຍ. ໄປ. ພີ່ນ້ອງເນາະ ຄລິບນີ້ກະບໍ່ຫຼາຍຍາຍຫ່າງເນາະ ພີ່ນ້ອງເນາະ. ນ້ອງເດັ່ນກະຊິຂໍປິດຄລິບຢູ່ທາງລຳຫ້ວຍແລ້ວ ພີ່ນ້ອງເນາະ ເພາະວ່າເພື່ອບໍ່ເປັນການເສຍເວລາ ນ້ອງເດັ່ນກະຊິຫາຫອຍຕໍ່ເນາະ ພີ່ນ້ອງເນາະ. ແຕ່ວ່າຍັງບໍ່ທັນໄດ້ກັບ ແຕ່ວ່າໂທລະສັບມັນຮ້ອນແຮງເນາະ ພີ່ນ້ອງເນາະ ກະເລີຍຂໍປິດຄລິບເນາະ ພີ່ນ້ອງເນາະ ເພື່ອເປັນການສະດວກໃນການຫາຫອຍ ແລະກະຫາຜັກກູດເນາະ ພີ່ນ້ອງເນາະ. ສຳລັບຄລິບນີ້ ນ້ອງເດັ່ນ ແລະກະຫຼານເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະ ພີ່ນ້ອງເນາະ. ສຳລັບຄລິບນີ້ ຄົນໃດມັກກໍຢ່າລືມກົດໄລກົດແຊເນາະ ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເນາະ ພີ່ນ້ອງເນາະ. ບາຍບາຍ. ໄປ.